ນີ້ກໍເຮັດແລ້ວແລ້ວ ນ້ຳເຂົ້າປຸ້ນ ຫຼື ນ້ຳຂະໜົມຈີນເດີພີ່ນ້ອງ. ແຊບຫຼາຍ ແຊບຫຼາຍ. ນີ້ກໍເປັນເສັ້ນເຂົ້າປຸ້ນເນາະ ເສັ້ນຂະໜົມຈີນ. ນີ້ກໍນ້ຳເຮັດແບບ ສປປ ລາວ ເດີພີ່ນ້ອງ. ເຫຼືອງອ້ອຍໆເລີຍ. ເຮົາກໍຊິຕັກມາກິນເນາະ. ຫອມກຸ້ມໆເລີຍພີ່ນ້ອງເອີຍ. ນີ້ ໄດ້ແລ້ວໜຶ່ງຈານ. ມາເດີພີ່ນ້ອງເອີຍ. ນີ້ກໍເປັນເຫຍື່ອເນາະ ຫຼືວ່າຜັກ. ແຊບຢູ່ດອກພີ່ນ້ອງ. ໃຜຢາກກໍມາເດີ. ສະບາຍດີພີ່ນ້ອງ, ມື້ນີ້ເຮົາກໍມາເຮັດນ້ຳເຂົ້າປຸ້ນ ຫຼື ນ້ຳຂະໜົມຈີນເນາະ. ມາເບິ່ງວິທີການເຮັດກັນເລີຍ ວ່າເປັນຈັ່ງໃດ ແຊບບໍ່ແຊບຈັ່ງໃດກໍວ່າເບິ່ງນຳກັນເດີພີ່ນ້ອງ. ນີ້ ອັນນີ້ກໍຊິເປັນປານິນເນາະ, ເຮົາຕົ້ມແລ້ວເຮົາກໍເອົາເນື້ອມັນມາຕຳ ເຮັດເປັນນ້ຳເຂົ້າປຸ້ນ ຫຼື ນ້ຳຢາຂະໜົມຈີນແຫຼະພີ່ນ້ອງ. ພາບກໍອາດຈະບໍ່ຊັດ ເພາະວ່າມັນເປັນເວລາກາງຄືນເນາະພີ່ນ້ອງ. ເບິ່ງໄປນຳກັນ ຊົມໄປນຳກັນເລີຍ. ເຮັດແບບສູດ ສປປ ລາວ ເດີພີ່ນ້ອງ. ຊົງຊິແຊບຢູ່ດອກ. ອັນນີ້ກໍຊິເປັນເຫຍື່ອເຂົ້າປຸ້ນ ຫຼືວ່າຜັກນີ້ແຫຼະພີ່ນ້ອງ. ຜັກເຮົາກິນນ້ຳຢາຂະໜົມຈີນ ຫຼື ນ້ຳເຂົ້າປຸ້ນບ້ານເຮົາ. ແຊບພີ່ນ້ອງ ແຊບ. ແລ້ວລະເດີພີ່ນ້ອງເອີຍ. ນີ້ກໍເຮົາເຮັດແລ້ວແລ້ວ ເຮົາຊິກິນເດ້ບາດນີ້. ມາກິນນຳກັນເດີພີ່ນ້ອງ ແຊບຄັກ ສູດ ສປປ ລາວ. ນີ້ກໍເປັນນ້ຳມັນແດງໆ ແຊບພີ່ນ້ອງ ແຊບ ກິນນຳກັນ. ສູດ ສປປ ລາວ ເດີພີ່ນ້ອງ. ນີ້ ສອງຈານ ຢູ່ກັນສອງຄົນກິນສອງຈານ. ຕ້ອງແຊບແນ່ນອນພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ສ່ຳນີ້ ຄລິບໜ້າພໍ້ກັນໃໝ່ເນາະ. ສະບາຍດີ.